ກົມອຸຕຸນິຍົມ ແລະ ອຸທົກກະສາດແຈ້ງເຕືອນໄພພາຍຸໄຕ້ຝຸ່ນບົວລອຍໃນລະຫວ່າງວັນທີ 28 ຫາ 30 ກັນຍາ 2025. ພາຍຸໄຕ້ຝຸ່ນບົວລອຍຫົວທີ 20 ປະຈຳປີ 2025 ມີຈຸດສູນກາງຢູ່ເສັ້ນຂະໜານທີ 17 ອົງສາເໜືອ ແລະ ເສັ້ນແຫວ່ງທີ 108.8 ອົງສາຕາເວັນອອກ, ກຳລັງເຄື່ອນທີ່ໄປຕາມທິດຕາເວັນຕົກສຽງເໜືອດ້ວຍຄວາມໄວ 25 ກິໂລແມັດຕໍ່ຊົ່ວໂມງ ແລະ ຈະເຄື່ອນທີ່ເຂົ້າຝັ່ງທາງພາກກາງຂອງ ສສ ຫວຽດນາມ ໃນຕອນກາງຄືນມື້ນີ້ ຫາຕອນເຊົ້າຂອງວັນທີ 29 ກັນຍາ 2025. ຄາດຄະເນວ່າ ພາຍຸຫົວນີ້ຈະເຄື່ອນທີ່ຜ່ານແຂວງບໍລິຄຳໄຊ, ຊຽງຂວາງ, ໄຊສົມບູນ, ຫຼວງພະບາງ, ອຸດົມໄຊ, ບໍ່ແກ້ວ ແລະ ຫຼວງນ້ຳທາ. ຫຼັງຈາກນັ້ນຈະອ່ອນກຳລັງລົງຕາມລຳດັບ, ກາຍເປັນຄວາມກົດດັນອາກາດຕ່ຳທີ່ມີກຳລັງແຮງປົກຄຸມຢູ່ພາກເໜືອຂອງປະເທດລາວ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ຈະມີກຳລັງແຮງເພີ່ມຂຶ້ນ, ປົກຄຸມຢູ່ທຸກພາກຂອງປະເທດລາວ ແລະ ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາຕົກປານກາງ ແລະ ຈະມີຝົນຕົກໜັກຫາໜັກຫຼາຍ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ ໃນໄລຍະວັນທີ 28 ຫາ 30 ກັນຍາ 2025 ນີ້. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳປ່າໄຫຼຊຸແຮງ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.